ໂອ້ຍ ເຮັດ ຕົກລຽບຮ້ອຍ ເອົາເລີຍ ໂຕບັກໃຫຍ່ເດີ ສ່ຳແຂນເນາະ ເຂົ້າໃສ່ ໝານໂຕເຫັນໄດ໋ທຸກຄົນ ບາດນີ້ເນາະ ໝານສັດໃຫຍ່ໄດ໋ທຸກຄົນ ບາດນີ້ ນີ້ທຸກຄົນເອີຍ. ສະບາຍດີທຸກຄົນ ສະບາຍດີຕອນແລງນະມື້ນີ້ ມື້ນີ້ເຂົ້າປ່າເຂົ້າດົງຄືເກົ່າຫັ້ນແຫຼະທຸກຄົນ ຫຼັງຈາກທີ່ເຮົາໂພນເຂົ້າພານມອງແລ້ວເນາະ ພານມອງຜູ້ອື່ນເຊົ້າພຸ້ນ ເພິ່ນຊິໄປນຳທຸກຄົນເອີຍເນາະ ຄືເຮົາໄປກັນມື້ນີ້ກໍຫຼາຍຄົນເດ້ ພຸ້ນຂ້າງຫຼັງ ເຕັມລົດເລີຍ ໃຫຍ່ເລີຍ ໄປບຸກນົກກົບບັກໄຮອີກມື້ນີ້ ໄປຖະຫຼົ່ມເລີຍ ໄປຖະຫຼົ່ມເລີຍ ມັນໄຫ້ກ່ອນແລ້ວນົກບັດນີ້ ຕາເປັນເລືອດແລ້ວ ໄປ ບາດນີ້ ເມືອເບິດແລ້ວນະ. ເອົາ ກໍຄືເຮົາມາຮອດນີ້ ລົດລານເຮົາກໍຊິຈອດໄວ້ນີ້ທຸກຄົນເອີຍ ແລ້ວເຮົາກໍຊິຍ່າງຂຶ້ນເນາະ ບາດດຽວມັນຈັ່ງ ເຮັດສາມກໍໄດ້ ເຮັດສາມ ຈັ່ງກຸເລີຍ ອີຫຍັງແຫຼະນີ້ ບໍ່ເບົານີ້ ບໍ່ເບົາ ເອົາຕົວໃດນີ້ ອັນນີ້ບໍ່ ເບິດນີ້ບໍ່ ໂອ້ ຕົວນັ້ນນຳບໍ່ ເອີ ໂອເຄ ເອົາ ເດີນທາງຕໍ່ບັດນີ້ທຸກຄົນເນາະ ພ້ອມທີມງານ ທີມງານເຮົາ 11 ຄົນມື້ນີ້ທຸກຄົນເອີຍ ກະພານມອງເພິ່ນກະຊິຂຶ້ນມື້ອື່ນ ກະ 12 ເທິງພານມອງເນາະ ເພິ່ນວ່າຊິຂຶ້ນນຳຫຼັງ ມື້ນີ້ໄປໂພນເຂົ້າເພິ່ນ ມື້ນີ້ເຂົ້າເພິ່ນກະໄດ້ 49 ສອບທຸກຄົນເນາະ ເພິ່ນຍັງແກ່ເຂົ້າ ເພິ່ນບໍ່ທັນ ເພິ່ນກະເລີຍໃຫ້ທີມງານຂຶ້ນໄປກ່ອນ ຄືວ່າຫຼັກໆແລ້ວເຮົາໄປງວດນີ້ນະທຸກຄົນ ເຮົາຫຼັກໆແລ້ວເຮົາກະຊິໄປຢາມກັບຫຼັກຫັ້ນແຫຼະ ແລ້ວກະໄປປົກນົກກົບບັກໄຮນະທຸກຄົນເນາະ ເອົາ ໄປລຸ້ນກັນວ່າໄປງວດນີ້ຊິໝານຫຼືບໍ່ໝານ ໄປລຸ້ນນຳກັນເດ້ທຸກຄົນເດ້ເນາະ ກັບຫຼັກເຮົາກະເຫິງແລ້ວບໍ່ໄດ້ຂຶ້ນໄປຢາມທຸກຄົນເດ້ ເພາະວ່າຍາມນີ້ກະຍາມກ່ຽວເຂົ້າເນາະ ມັນຄາທຸກຄົນເອີຍເນາະ ຄືວ່າຜູ້ນັ້ນຕິດ ຜູ້ນີ້ຕິດ ກໍບໍ່ໄດ້ຂຶ້ນ ຖ້າຜູ້ນັ້ນ ຖ້າຜູ້ນີ້ເນາະ ຄືວ່າເຮົາກໍບໍ່ໄດ້ຂຶ້ນ ຈັ່ງໃດເຮົາກໍຂຶ້ນ ເຮົາກໍຢາກຂຶ້ນພ້ອມກັນເນາະ ເພາະວ່າທີມງານເຮົາ ເຮົາກໍບໍ່ຢາກປະກັນວ່າຊະ ທີແລກວ່າພານໃຫຍ່ເພິ່ນວ່າຊິບໍ່ໄດ້ໄປເດ້ທຸກຄົນ ບັດນີ້ ໂອ້ຍ ເຫັນທີມງານມາຫຼາຍແລ້ວກະ ເພິ່ນກໍເລີຍຫ້າວໄປນຳບັດນີ້ ປາທັງເຂົ້າທຸກຄົນເອີຍ ທີແລກວ່າເພິ່ນຕັດເຂົ້າແຈະໆຢູ່ໃດ໋ ມາເຫັນທີມງານມາປາບັດນີ້ ຂຶ້ນນຳກັນຄືເກົ່າ ພານໃຫຍ່ເນາະ ແຕ່ວ່າເພິ່ນວ່າມື້ອື່ນເພິ່ນຊິມາເນາະ ຕອນເຊົ້ານະ ເພິ່ນຢາກໄປຢາມກັບຫຼັກ ເພາະວ່ານາຍພານຄິດວ່າກັບຫຼັກເຮົານີ້ຕ້ອງທຳງານ ຊ່ວງນີ້ກະເວລາປະມານ 5 ໂມງເຄິ່ງແຫຼະທຸກຄົນເອີຍເນາະ ຕາເວັນທາງຫົວພູທຸກຄົນ ນີ້ ງາມເລີຍທຸກຄົນ ເຫຼືອງແບບທຳມະຊາດເນາະ ງາມ ຕາເວັນທາງຫົວພູນີ້ ຕາເວັນຊິຕົກດິນນີ້ເດ້ ຄືວ່າເຮົາໄປມື້ນີ້ກະໄຕ່ຕາຂຶ້ນເລີຍທຸກຄົນເອີຍເນາະ ເພິ່ນພານຕ້ອມຍ່າງກ່ອນນະ ເອົ້າ ພານຕ້ອມບໍ່ໄດ້ຖືຫຍັງບໍ່ງວດນີ້? ບໍ່ ບໍ່ ເຈ້ຍອີ່ຫຍັງແດ່ນະ? ຄົກ ໂອ້ ສະບຽງອາຫານ ເຂົ້າສານອາຫານແຫ້ງ ມີຄົບທຸກຢ່າງຢູ່ ເອີ ເອົາ ມີຮອດກະລັບເມັດພຸ້ນໃດ ໂອ້ ຊິໄປແທກບັກເວີບໍ່? ໄປແທກບັກເວີ ໂອ້ ເອົາ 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 ໄດ້ແທກແນ່ໆ ບັກເວີນີ້ ສວຍງາມອີ່ຫຼີ ທຳມະຊາດບ້ານເຮົາທຸກຄົນເອີຍ ຍາມແລງ ນີ້ ຍາມນີ້ແຫຼະ ອາກາດໜ້າໜາວນີ້ ເບິ່ງບ່ອນໃດກໍງາມ ເບິ່ງບ່ອນໃດກໍງາມທຸກຄົນເອີຍເນາະ ຍາມເຊົ້າກໍງາມ ຍາມແລງກໍງາມ ທຳມະຊາດບ້ານເຮົາ ຊ່ວງນີ້ເຮົາກໍກຳລັງຮອດຕີນພູເນາະ ຊ່ວງນີ້ກຳລັງຂຶ້ນພູ ໂອ້ 5 ໂມງ ຊິໄດ້ 6 ໂມງແລ້ວທຸກຄົນເອີຍເນາະ ຈັກຊິຮອດຖຽງນານ້ອຍເຮົາຈັກໂມງເນາະ ເພາະວ່າເຮົາຖ້າທີມງານມາຕັ້ງແຕ່ສາລະວັນນະທຸກຄົນເນາະ ເພິ່ນມາຄ່ຳວ່າຊັ້ນຊະ. ແຕ່ວ່າເຮົາກໍຊິໄຕ່ຕາໄປເລື້ອຍນະທຸກຄົນເນາະ ຫາວ່າພໍອີເຫັນ ຫຼືວ່າອັນນັ້ນ ນົກໜູປູປີກ ຫຼືວ່າເປັນໄກ່ຂອກໄກ່ຂົວເນາະທຸກຄົນ ເຮົາກໍພໍໄດ້ແນວກັບເຂົ້າກິນແລງວ່າຊັ້ນຊະ. ໂອ້ຍ ທີມງານກໍໄປກ່ອນ ຍັງບໍ່ຖ້າເດີວະ. ໂອ້ຍ ຂະໜາດຂຶ້ນຄ່ຳກໍຍັງເມື່ອຍທຸກຄົນເອີຍ. ໂອ້ຍ ເມື່ອຍເດ້. ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ຄືໄປງວດນີ້ທຸກຄົນເອີຍ ຂາດພານມອງກັບພານໂກເນາະ ເພິ່ນບໍ່ໄດ້ໄປ ພານໂກເພິ່ນກໍຄານະ ແຕ່ພານມອງຫັ້ນແນ່ໆ ເພິ່ນກໍວ່າຊິຂຶ້ນຍ່າງຂຶ້ນນຳຫຼັງມື້ອື່ນຫັ້ນແຫຼະ. ໂອ້ ຊ່ວງນີ້ກະຄ່ຳແຮງເດ້ທຸກຄົນເອີຍ ຂະໜາດຄ່ຳປານນີ້ນະ ເຫື່ອກໍຍັງອອກຫຼາຍເດ້ທຸກຄົນເນາະ ຄວາມມັນເມື່ອຍວ່າຊັ້ນຊະ. ໂອ້ຍ ຈະແມ່ນເມື່ອຍ. ໂອ້ຍ ພັກຜ່ອນກ່ອນທຸກຄົນ ເມື່ອຍແຮງຫຼາຍ ກຳລັງເຄິ່ງເນາະຕອນນີ້. ຂະໜາດຍາມແລງເດ້ນີ້ ຖ້າເຮົາຂຶ້ນປະມານຊ່ວງບ່າຍ 2 ຫຼືວ່າບ່າຍໂມງນີ້ ໂອ້ ຫຼືວ່າຊາມເຮົາຂຶ້ນຮອດຫຼັງນີ້ກໍຊິພັກຢູ່ສີ່ເທື່ອທຸກຄົນເອີຍເນາະ. ນີ້ຂະໜາດຄ່ຳແລ້ວເຮົາກໍຍັງພັກເທື່ອໜຶ່ງນີ້. ນີ້ ເອົາ ພັກກ່ອນຈັກ 4-5 ນາທີ ຈັ່ງໄປຕໍ່ທຸກຄົນ. ໄປຕໍ່ທຸກຄົນ ບັດນີ້ ຫຼັງຈາກເຮົານັ່ງພັກຜ່ອນນີ້ປະມານ 5 ນາທີເນາະ ໄປຕໍ່ບັດນີ້. ພຸ້ນ ທີມງານເຮົາຂຶ້ນໄປກ່ອນນະ ກະຊິໄປພັກຢູ່ເທິງອີກລອບໜຶ່ງເນາະ. ໂອ້ຍ ໄຕ້ໄຟເລີຍທຸກຄົນ ຕອນນີ້ມັນມືດແລ້ວເນາະ. ນີ້ນາ ຂ້ອຍລະອຸກໃຈກັບພານໃຫຍ່ນີ້ ເວົ້າແລ້ວບໍ່ມາ ສົມຄວນ ບໍ່ມາ ບໍ່ມາ ເວົ້າແລ້ວບໍ່ມາ ບັດຂຶ້ນຮອດກ່ອນໝູ່ພີ້. ໂອ້ຍ ເມື່ອຍ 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 ເມື່ອຍ. ນອນບໍ່ໄດ້ກໍຊິຝັນດີຂະໜາດ. ນອນຫຼັບປານຫຍັງແຫຼະ. ສາມາດເຂົ້າອອກໄດ້. ແມ່ທັບກຸ້ງນີ້ ຄັນເມື່ອຍແນວນີ້ນີ້ ເອົາເມຍຮອດສາມ ເພິ່ນວ່າເດ້. ທຳມະດາ ເຮົາເຄີຍຍ່າງ ທຳມະດາ. ໂອ້ຍ ພັກຜ່ອນກ່ອນທຸກຄົນ ຈັກ 4-5 ນາທີເນາະ ຈັ່ງໄປຕໍ່. ເມື່ອຍແຮງຫຼາຍ ຂະໜາດຕອນແລງນີ້ຍັງເຫື່ອແຕກເຫື່ອແຕນ. ເພິ່ນຢາກຍິງໃນກາງທາງນີ້ນະ. ອ່ະ ໄປຕໍ່ທຸກຄົນເລີຍບາດນີ້. ເບິ່ງເຄື່ອງກ່ອນ ເອົາເບິດແລ້ວບໍ່? ໂອ້ ຂຶ້ນມືດຂຶ້ນຄ່ຳອີ່ຫຼີມື້ນີ້. ເອົາ ຫາວ່າມານຳທາງເນາະ. ໂອ້ ນີ້ກໍມືດແລ້ວໄດ໋ທຸກຄົນເອີຍ ນີ້ ຈົນໄຕ້ໄຟແລ້ວນີ້. ພານມອງເພິ່ນກໍມາແລ້ວເດ້ທຸກຄົນເອີຍເນາະ. ຕອນນີ້ເພິ່ນກໍກຳລັງຊິຮອດຕີນພູ ແຕ່ວ່າທີມງານເຮົາຍ່າງຖ້າ ພໍຍ່າງພັກຜ່ອນໄປຕອນນີ້. ພໍດີທີມງານເຮົາກໍເປັນ 12 ຄົນພໍດີເນາະ ໄປຊຸດນີ້ ໂລໜຶ່ງ ມີໂລໜຶ່ງ. ເອົາ ໂອ້ ທີມງານເຮົາພຸ້ນ ເອົາ 12 ຄົນ ນັ້ນດີຫັ້ນ. ໂອ້ ຕົວໃຫຍ່ເຕີບເລີຍ. ບາງແດງ. ຕົກແລ້ວ ຕົກແລ້ວ. ຍັງຄືກະແດດເຫຼົ້າ ກະແດດເຫຼົ້າ. ທາກ ທາກ ບໍ່ຖື ບໍ່ໄດ້ກວມ. ໂອ້ ເອົາອີກ ເຮັດ ບໍ່ຖືກ ບໍ່ຖືກ ບໍ່ຖືກ. ລອດຄືເກົ່າ. ລອດບໍ່? ລອດ. ເປັນຈັ່ງໃດ? ເມື່ອຍຕັ້ງກ້ອງ. ເອົ້າ ເຮັດ ຊິຕົກແລ້ວຫັ້ນ ຄັນບິນຕົກກໍໄດ້. ໂອ້ ໄປ ໄປ ເຂົາໂຈມ ມີກ້ອງນີ້ນະ. ເຮັດ ປຶ້ມ ຕົກເລີຍບາດນີ້ ບາດນີ້ຕົກເລີຍ. ໂອ້ຍ ເຮັດ ຕົກ ລຽບຮ້ອຍ ເອົາເລີຍ ໃສ່ ໃສ່ ລຽບຮ້ອຍແລ້ວ. ໂອ້ຍ ໂອ້ ບາງມູນເນາະ. ເອີ ໃຫຍ່ເຕີບເນາະ ບາງອັນນີ້ເນາະ. ໄປ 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 ໄດ້ແຕ້ມແລກແລ້ວ ນີ້ ນີ້ທຸກຄົນ ບາງໂຕໃຫຍ່ເຕີບເລີຍນີ້ ຖືວ່າສ່ຳກະແຕພຸ້ນແຫຼະ ບາງໂຕນີ້ເນາະ ໃຫຍ່ທຸກຄົນເນາະ. ຖືວ່າເຮົາໝານແຕ້ມແລກເຮົາແຫຼະທຸກຄົນເອີຍ. ເຮົາເດີນທາງເນາະ ຕາມສາຍທາງນະນີ້ ຖືຂາເນາະ ຂາຫັກ ຕ້ອງຕ່ອຍ ຕ້ອງຕ່ອຍເດ້ນີ້. ເອົາ ໄປ ໄປ ໄປຕໍ່ເຮົາບາດນີ້ ໄປ ໄປຕໍ່ບາດນີ້ທຸກຄົນເອີຍເນາະ. ຫຼັງຈາກເຮົາໝານແຕ້ມແລກເຮົາແລ້ວ ໃນການເດີນທາງໃນມື້ນີ້ນະ ບາງໂຕບັກໃຫຍ່ເດ້ທຸກຄົນ ສ່ຳກະແຕພຸ້ນເນາະ. ຖືວ່າໄປຮອດທັບເຮົາກໍຊິລາບກິນ ລາບບາງນີ້ແຊບເດ້ທຸກຄົນເອີຍ. ຫຼັງຈາກເຮົາມາຮອດລານໝິ່ນທຸກຄົນເອີຍເນາະ ຖ້ຳໝິ່ນນັ້ນແຫຼະ ເຮົານັ່ງພັກຜ່ອນກ່ອນທຸກຄົນເອີຍເນາະ. ຕິດຕາມຖ້າພານມອງເລີຍເນາະ ພານມອງເພິ່ນມານຳຫຼັງທຸກຄົນເນາະ. ຕອນນີ້ກໍຄືຊິຮອດຫຼັງພູແລ້ວທຸກຄົນເອີຍ ເພິ່ນຍ່າງມາກໍບໍ່ພໍຄາວດອກ. ອີຫຍັງແຫຼະ ຄືໄດ້ເລື່ອງແຫຼະ ໄດ້ເລື່ອງແລ້ວ. ໂອ້ຍ ໝານແຕ່ຫົວທິແທ້ເນາະ. ເຂົາໝານໝູ ໝານອັນນັ້ນ ໝານຟານ ເຈົ້າໝານແມງແອວອ່ອນ. ໂອ້ ຫຍັງກໍແຊບເບິດເນາະ. ມັນໜຶ້ງໄຂ່ໄດ້ຈິປຸ. ອັນນີ້ ໂອ້ ໂຕບາງເຮົາເນາະ ເບິ່ງໜຶ່ງເນາະ. ໂອ້ຍ ແມ່ນແຫຼະ ໄຂ່ກໍມີເນາະ. ເຮົາກິນເຂົ້າກິນນ້ຳກ່ອນບາດນີ້ເນາະ. ກະເທີນໄດ້ນັ່ງຖ້າພານມອງໄດ້ກິນເຂົ້າກ່ອນ ຈັ່ງໄປຕໍ່ທຸກຄົນເດ້. ໂອ້ຍ ກິນເຂົ້າແລງກ່ອນບາດນີ້ ຂອງແທ້ໄດ໋ນີ້ ອາຫານເຮົານີ້ ນີ້ ປັ່ນໄຟປັ່ນມັນບາດນີ້. ເອົາ ນີ້ແຫຼະພາສາລາວເຂົາເອີ້ນບາຍ. ເຈົ້າກໍບໍ່ເຄີຍເນາະ ບາຍ. ພໍ່ເຖົ້າມັກຄຸຍ ເຄີຍມັກບາຍ. ນີ້ນັກຮ້ອງໃຕ້ດິນ. ຢ່າຄຸຍນະ ພໍ່ເຖົ້າມັນຊິເບິດ. ກູມັກຄຸຍເດ້. ເອີ ເບິ່ງ ເຄີຍວ່າມັກຄຸຍອີ່ຫຼີບໍ່? ຄຸຍກໍຄຸຍແຈ່ວເນາະ. ກໍເຮັດເຂົ້າເປັນກະໂບກກະໂບກ. ບໍ່ ເຄີຍກໍບາຍ ສ່ຳແຈ່ວນັ້ນນີ້ແຫຼະ. ເອົານະ ທີມງານບາຍກໍບາຍຄືກັນເບິ່ງ. ມັນຄືລົດຊາດຊີວິດຂອງເຮົາເດ້. ຄັກເນາະ. ແຈ່ວ ແຈ່ວປິກແຫ້ງ ໃຊ້ຊີວິດໃຫ້ລຳບາກ. ບາຍກ່ອນ ແລ້ວກໍວ່າລົດຊາດຊີວິດ. ຜັກກໍມີເດ້. ເອີ ມະເຂືອເດ້ ກິນນີ້ ໂອ້ຍ ບໍ່ ໃນຖົງຂ້ອຍພຸ້ນ. ມະເຂືອ ກິນກັບແຈ່ວ ບາຍກ່ອນ ບາຍແຈ່ວ. ໂອ້ຍ ກິນແຕ່ແຈ່ວນີ້ກໍພໍແຮງແລ້ວນີ້. ມະເຂືອກິນກັບຫຍັງກໍແຊບເນາະ. ວ່າແຕ່ເອົາອອກມາແຕ່ຖົງ. ອັນນັ້ນກໍກິນກັບມະເຂືອກັບແຈ່ວກັບແລ້ວ. ກິນແຕ່ແຈ່ວກໍພໍແຮງແລ້ວ. ພໍແຮງບໍ່ໄດ້ ພໍແຮງບໍ່ມັນເຜັດ. ໂອ້ຍ ທ່ານທອງມັນມັກຫຍັງນີ້ບໍ່? ທ່ານໂກບໍ່ມາເນາະ ເພິ່ນປ້ອນຊິປີເນາະ. ຕິດງານເດ້. ເອົາຈັ່ງຊີ້ເລີຍບໍ່ນາຍພະ? ເອີ ມັນຈັ່ງເຖິງລົດຊາດຂອງການມາປ່ານະ. ຖ້າວ່າບໍ່ໄດ້ຈ້ຳແຈ່ວນີ້ ມັນບໍ່ເຖິງແກ່ນແທ້ຂອງມັນໃດ໋. ເອົາແມ່ ຂອງມືເຮົາຂຶ້ນເດ້ ອົດເອົາກ່ອນ ສາມຮອດຖານທັບເຮົານະ. ດຽວມື້ອື່ນເຊົ້າກິນໝູເນາະ. ຂີ້ໝູອີກແລ້ວ. ເພິ່ນບອກທີມງານນັ້ນເດ້ ກິນໝູນຳ ກັນ ລົງມາກິນໝູນຳກັນເດີ ເພິ່ນວ່າ. ໂອ້ ເຈົ້າຂອງວ່າ ບໍ່ທັນໄດ້ເຫັນສັ່ງເຂົາໄວ້ນະ. ຄັກອີ່ຫຼີໝູ. ໂອ້ ໂອ້ຍ ງ່າຍນຳຄົນເດ້. ວ້າຍ ເຜັດ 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 ເຜັດ. ນ້ຳຢູ່ໃສນີ້ບັດນີ້? ນ້ຳເດ້ ນ້ຳເດ້. ໂອ້ຍ ຫານ້ຳກ່ອນບັດນີ້. ໂອ້ ຮອດນ້ຳແລ້ວທຸກຄົນເອີຍ. ນ້ຳຄຳເດ້ນີ້ທຸກຄົນເນາະ. ຄືວ່ານ້ຳນີ້ມັນໄຫຼມາແຕ່ພື້ນຫີນນີ້ແຫຼະ ນ້ຳໂຕນີ້ທຸກຄົນເອີຍ. ໃສສະອາດງາມດີເດ້ທຸກຄົນນີ້. ໃສຈິງເລີຍ ມັນສາງແກ້ວ. ຫຼັງຈາກເຮົາກິນແລ້ວ ແລ້ວກໍຕັກໄປໃຫ້ທີມງານກິນກ່ອນ. ທີມງານເພິ່ນບໍ່ຈັກມາເອົາເດ້ ເພິ່ນບໍ່ຈັກເນາະ ບ່ອນນີ້ເນາະ. ໃສອີ່ຫຼີນະ. ຕອນນີ້ເຮົາກະຖ້າພານມອງ ເພິ່ນກະຍັງບໍ່ທັນມານະທຸກຄົນ. ແລ້ວເຮົາກະຊິຍ່າງກ່ອນທີມງານໜຶ່ງເນາະ ແລ້ວກະທີມງານໜຶ່ງເຮົາກະຊິໃຫ້ຖ້າພານມອງນະທຸກຄົນເນາະ. ເພາະວ່າເຮົາບໍ່ຢາກໃຫ້ເພິ່ນຍ່າງຜູ້ດຽວທຸກຄົນເນາະ ຢາກໃຫ້ເພິ່ນຍ່າງມີໝູ່ເນາະ ກະເລີຍໃຫ້ທີມງານຖ້າເພິ່ນ. ອັນນີ້ເຮົາກະຊິໄປກ່ອນ ໄປ ບາດນີ້ ທີມງານເຮົາໄປກ່ອນເລີຍ. ສອງ ສີ່ ຫົກ ຫົກຄົນພໍດີທຸກຄົນເລີຍ. ເຮົາຍ່າງກ່ອນ ແລ້ວກໍປະທີມງານເຮົານຳຫຼັງອີກ ຫົກກັບພານມອງອີກເນາະ ເພາະວ່າທີມງານເຮົາໄປໃນມື້ນີ້ຫັ້ນກະພໍດີ 12 ຄົນພໍດີທຸກຄົນ. ນົກເນາະ ນົກອັນນີ້ບໍ່? ນົກຫົວມັນກ່ອນ. ໂອ້ຍ ນົກຮ້ອງລັງໆຫັ້ນເດ້. ນົກອັນນີ້ມັນຮ້ອງລັງໆໃນດົງຫັ້ນນາ. ໂອ້ ສອນກໍສອນບໍ່ເປັນວ່າ. ນີ້ ຈອກໂກນ ບໍ່ແມ່ນ ບໍ່ແມ່ນ. ກະເຕັນ ບໍ່ແມ່ນກະເຕັນ. ເອົ້າ ຖືວ່າໄດ້ສອງແຕ້ມທຸກຄົນເລີຍເນາະ. ນີ້ ເທິງສີຂຽວ ແລ້ວກໍສີເທົານຳ ບັກຫົວໃຫຍ່ກັບບັກຫົວນ້ອຍນີ້ໄດ້. ນັ່ງໄປນັ່ງມາເຮົາກໍພໍ້ບັກກະທາງທຸກຄົນເລີຍເນາະ. ໄຟຕົວໃດ? ໄຟຂ້ອຍນະ ແຈ້ງນີ້. ເອົ້າ ນາຍພານເຮົາກະ ທີມງານເຮົາກະຊິທັບເນາະ. ເອົາໄຟຮຽງກໍໄດ້. ມັນຫຼຸດ ມັນຫຼຸດ ມັນຫຼຸດຈັກຈະໃດ. ເອົາເລີຍ ເອົາເລີຍ ເອົາເລີຍ. ເອົ້າ ເຫັນບໍ່? ເຫັນບໍ່ຫົວມັນ? ໂອ້ ໄປແລ້ວ. ເຮັດ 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 ເຮັດ. ໄປໃສ? ໂອ້ ໂຕບັກໃຫຍ່ເນາະ. ໄປ ໄປ. ໂອ້ ນີ້ ບັກຫົວໂປທຸກຄົນເອີຍນີ້. ຫຼັງຈາກເຮົານັ່ງໄປນັ່ງມານະທຸກຄົນ ເຮົາກໍເຫັນກະທາງເນາະ ໂຕໜຶ່ງເນາະ ເຮົາກໍໝານອີກ ຫາໝານເພີ່ມອີກເນາະ. ຄືໂຕນີ້ກໍໂຕທີສີ່ເຮົາ ກະທາງນະ ແຕ່ເຮົາ ໂຕແລກເຮົາກໍຄືບ່າງເນາະ ແລ້ວກໍໂຕສອງກໍນົກເຄົ້າທຸກຄົນ ໂຕສາມກໍນົກເນາະ ນົກໂຕຂຽວໆນີ້ ແຕ່ບໍ່ຮູ້ຈັກຊື່ມັນ. ໂຕທີສີ່ກໍຄືກະທາງທຸກຄົນເອີຍ ໂຕໃຫຍ່ເຕີບເດ້ກະທາງທຸກຄົນ. ນີ້ໂຕໃຫຍ່ເດ້ທຸກຄົນເອີຍ. ໂອ້ ຖືວ່າເຮົາເຫັນໝູ່ມັນບໍ່ຫັ້ນນະທຸກຄົນ ມັນກະຊິມີໝູ່ມັນອີກໂຕໜຶ່ງເນາະ ເພາະວ່າໂຕນີ້ຫັ້ນ ຖ້າເຫັນໂຕໜຶ່ງແລ້ວມັນກະຢູ່ບໍ່ໄກກັນນະທຸກຄົນເນາະ. ງານເຮົາວ່າພໍອີກແລ້ວໂຕໜຶ່ງທຸກຄົນເອີຍ ກະທາງ ກະທາງ ກະທາງ. ໃສ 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 ໂອ້ຍ ໂຕໃຫຍ່ບໍ່? ຮະ ໂຕໃຫຍ່ໂຕນ້ອຍ? ໂອ້ ອັນນີ້ເນາະ ດຽວເຈ້ມາອີກຫັ້ນ. ວ້າຍ ຫ້ວຍ ເຈົ້າພໍ່ ບໍ່ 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 ບໍ່ນຳເດີ ບໍ່ເອົາບໍ່? ບໍ່ຢາກອາບນ້ຳຍາມກາງຄືນນະ. ຫ້ວຍ ໂອ້ ມັນໂຕນ້ອຍເນາະ. ນ້ອຍກໍເອົາລະ ຖອດສົ່ງນະ ບໍ່ນ້ອຍເລີຍຊ່ຳນີ້ ຕໍ່ກະປ້ອມກ້ານີ້. ໂອ້ຍ ນີ້ໆ ວ່າຊິລົງພານລ້ຽງຢູ່ຝັ່ງນັ້ນແຫຼະ ເພິ່ນແຮ່ງຢູ່ໃກ້ບາດນີ້ ບໍ່ໄດ້ລົງຊ້ຳ. ນັ້ນເດ້ ຢູ່ໃກ້ໆເຈົ້າຫັ້ນ ນີ້ ໂອ້ ນີ້ ເຫັນບໍ່? ພຸ້ນ ໄອ້ເພັດຢູ່ພຸ້ນ ເຫັນບໍ່? ໂອ້ຍ ເຮີ້ຍ ຍິງເອົານຳບໍ່ທັນເດ້ເຮີ້ຍ ໂຕມັນຊິລົງ ລົງເດ້ໂຕ ແທ້ ຂ້ອຍນະຊິລົງເອງ. ພານຮຽງ ເປີດໄຟໃສ່ແຮງໆແດ່ ເປີດໄຟໃສ່ແຮງໆແດ່ ໄຟໂຄ້ງເຈົ້າຫັ້ນນະ ເປີດແຮງໆໂລດ. ເຫັນບໍ່? ເຫັນບໍ່? ເອົ້າ ເຮັດ ເຮີ້ຍ ພຸ້ນລະ ຂຶ້ນນະ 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 ຂຶ້ນ ຂຶ້ນ ເອົາແມ່ ຂຶ້ນນະ ເອົາແມ່ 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 ເຫັນແຕ່ຫົວມັນຫັ້ນ ໄດ້ແລ້ວ. ໂອ້ ນີ້ ໂອ້ຍ ໃຜຊິຫານຈັບ? ໂອ້ຍ ມັນໂດນແລ້ວ ໂດນແລ້ວ ເຫັນຢາງ ຢາງ ຢາງອອກ ຢາງອອກ ຢາງອອກແລ້ວ. ຍ່າງອອກແລ້ວ. ໂອ້ ໃຜຊິຫານ. ອ່ະ ຢູ່ໃນລະຫວ່າງລໍທີມງານເຮົາເນາະ ເຮົາກໍໝານອີກແລ້ວໂຕໜຶ່ງທຸກຄົນເອີຍ ກະຖາງເນາະ ເປັນໂຕທີສອງແລ້ວກະຖາງເຮົານີ້. ແຕ່ໂຕທີສອງນີ້ບໍ່ໃຫຍ່ເນາະ ໂຕແລກຫັ້ນໃຫຍ່ເດ້ທຸກຄົນເນາະ. ນີ້ ເອົ້າ ເບິ່ງແຫຼະ ເຮົາໄລ່ແລ້ວ ເຮົາກໍຊິໄປຫາທີມງານເຮົາຖ້າຢູ່ພຸ້ນ ບ່ອນທາງລົງພຸ້ນເນາະ. ໂອ້ຍ ຈະໄດ້ແລ້ວນີ້ ມາອີກແລ້ວ. ໂອ້ ນີ້ແຫຼະຂອງແຊບເດີ. ບໍ່ມີໃຜກິນນ້ຳໄດ້ດອກເນາະ. ຜັກນ້ຳທຸກຄົນນີ້ ພານທ່ຽງເພິ່ນເກັບມານີ້ ຫຼາຍເຕີບເລີຍນີ້ ພໍດີລວກກິນກັບກ້ອຍເນາະ ຫຼືວ່າລາບບາງເຮົາ. ນີ້ສອງໂຕທຸກຄົນເອີຍ ແຕ່ວ່າໂຕນີ້ບໍ່ໃຫຍ່ເນາະ ໂຕນີ້ໂຕນ້ອຍທຸກຄົນ ໂຕນີ້ໂຕໃຫຍ່ ເຫິກແຮງອີ່ຫຼີໂຕນີ້ ສ່ຳກິ້ວແຂນພຸ້ນແຫຼະເນາະ. ນີ້ ຫຼັງຈາກເຮົານັ່ງຖ້າເຫິງເຕີບເລີຍທຸກຄົນເອີຍ ທີມງານເຮົາກໍມາຮອດແລ້ວເນາະ ທີມງານເຮົາກໍລໍພານມອງ ແຕ່ພານມອງເພິ່ນກໍຍັງບໍ່ທັນໄດ້ມາທຸກຄົນເອີຍເນາະ ຖືວ່າເພິ່ນກໍຊິກຳລັງຮອດ ຊິຮອດຫຼັງພູແຫຼະທຸກຄົນເອີຍເນາະ. ຈັ່ງໃດໄປຕໍ່ບໍ່ທີມງານເຮົາ? ໄປຕໍ່ທຸກຄົນ ບາດນີ້ເຮົາກໍໝານແຫຼະ ສີ່ແຕ້ມຫ້າແຕ້ມ ໄປ ໄປ ໄປ. ໄປ ບໍ່ມີໄຟບໍ່? ບໍ່ ໂອ້ ໄຟ ໄປ ບາດນີ້ທີມງານເຮົາໄປກ່ອນເລີຍ. ຫຼັງຈາກຖ້າພານມອງເຫິງເຕີບແລ້ວບໍ່ເຫັນມາເນາະ ເຮົາກໍເລີຍຊິເດີນທາງຕໍ່. ບາດນີ້ເຂົ້າກໍຫິວແລ້ວເດ້ທຸກຄົນເອີຍເນາະ ນັ່ງຖ້າຈົນເມື່ອຍ. ເອົ້າ ຫຼັງຈາກເຮົາມານຳທາງເນາະ ເຮົາໝານອີກແລ້ວທຸກຄົນເອີຍ ໝານໂຕເຫັນເດ້ທຸກຄົນ ບາດນີ້ເນາະ ໝານສັດໃຫຍ່ເດ້ທຸກຄົນ ບາດນີ້ ນີ້ທຸກຄົນເອີຍ ນີ້ບັກໃຫຍ່ເລີຍນີ້. ໂອ້ ເຫັນອົມທຸກຄົນ ນາຍພານທັບຖືກຂາຫຼັງທຳອິດເນາະ ແຕ່ມັນບໍ່ລົງ ແລ້ວກະພານທ່ຽງມາຊ້ຳອີກບາດສອງ ບາດສາມ ແລ້ວກະນາຍພານມາຊ້ຳອີກບາດໜຶ່ງເນາະ. ກະຄືນີ້ ພານທ່ຽງເພິ່ນຍິງຖືກທ້ອງມັນທຸກຄົນ ໃສ່ໂປດເນາະ. ນີ້ນາຍພານມາຍິງອີກຊຸດສາມນີ້ ຖືກຈອກຄໍນີ້ຕົກລົງມາທຸກຄົນ. ນີ້ໂຕບັກໃຫຍ່ເລີຍທຸກຄົນເລີຍ ນີ້ ນີ້ໃຫຍ່ເລີຍ. ເອົາ ເຮົາໝານເດ້ເນາະ ແຕ້ມທີຫົກເຮົາ ໂຕນີ້ ປະມານແຕ້ມທີຫົກເລີຍທຸກຄົນນີ້ ແຕ່ວ່າແຕ້ມທີຫົກນີ້ເປັນສັດໃຫຍ່ທຸກຄົນ ໂຕເຫັນເນາະ. ໄປ ໄປ ບາດນີ້ ນີ້ກໍຄືໂຕເຫັນທຸກຄົນເລີຍ ນີ້ ຜົນງານບັກຫຼາຍເດ້ນີ້ ນີ້ ໂຕເຫັນນີ້ ຖືວ່າມານຳທາງເຮົາກະໝານສັດໃຫຍ່ເນາະ ນີ້ ຖືວ່າໜັງກອບເຮົານີ້ແຫຼະ ເມືອຮອດຖຽງແລ້ວກໍໃສ່ໜັງກອບເລີຍທຸກຄົນເລີຍເນາະ ພ້ອມທີມງານເຮົາ 11 ຄົນທຸກຄົນ. ໄປ ຖືເອົາພານກຸ້ງ. ເອົາ ຫຼັງຈາກເຮົາໄດ້ເຫັນແລ້ວ ເຮົາກໍຍ່າງມາເນາະ ປະມານ 200 ແມັດທຸກຄົນ ມາພໍ້ໂຕບາງອີກທຸກຄົນນີ້. ນີ້ເຮົາໝານອີກແລ້ວທຸກຄົນ ໂຕບາງນີ້ ແຕ້ມທີເຈັດເດ້ເນາະນີ້ເນາະ ແຕ້ມທີເຈັດເດ້ທຸກຄົນເອີຍນີ້ ໂຕບາງເຮົາໄດ້ແຕ້ມທີເຈັດແລ້ວເນາະ. ເອົາ ຖືວ່າເຮົາໝານ ມື້ນີ້ເປັນມື້ໝານນຳທາງນະທຸກຄົນ ເພາະວ່າເຮົາມາຄ່ຳເນາະ. ໂອ້ ຕົ້ມບາງນີ້ແຊບເດ້ທຸກຄົນເນາະ ສົດນ້ຳແຊບເລີຍທຸກຄົນ. ໄປ ໄປ ໄປກິນໜັງກອບເຫັນນຳກັນທຸກຄົນເອີຍ ບາດນີ້ ນີ້ເກັບຫ້າເກັບ 10 ນີ້ມາເພີ່ມໃສ່ກັນນີ້ ນີ້ໂຕບາງ ນີ້ ເອົາ ຕົວເຮົາໝານເນາະ ນົກບາງກະສອງເນາະ ນົກກະສາມ ເປັນຫ້າ ເຫັນອີກ ເຫັນອີກ ແລ້ວກໍກະທາງອີກສອງເດ້ທຸກຄົນເນາະ. ເອົາ ເຫັນອີກຕົວໜຶ່ງ ໄປ ໄປ ເດີນທາງຕໍ່ບັດນີ້ທຸກຄົນເອີຍເນາະ. ຫຼັງຈາກເຮົາໝານໂຕບາງແລ້ວ ແລະ ຍັງບໍ່ໄກດອກຖຽງເຮົາ ນີ້ກຳລັງຮອດລານຍົນເນາະ ຍັງອີກລົງໜຶ່ງ ວິດລົງນີ້ກະຄືວ່າຮອດຖຽງນານ້ອຍເຮົາແຫຼະທຸກຄົນເອີຍ. ໂອ້ ຮອດຖຽງແລ້ວບັດນີ້ ຮ້ອຍຫົວເຫັດເຈັດຫົວເມືອງ ເຂົາວ່າຖຽງນານ້ອຍໂຕນີ້ແຫຼະ ວ່າໝານແທ້ໆນີ້. ເທິງເຫັນ ເທິງໝູ ເທິງພານ ຖຽງໂຕນີ້ແຫຼະ ເພິ່ນວ່າໝານອີ່ຫຼີອີ່ຫຼໍ. ເອົາ ເຮົາມາຮອດຖຽງແລ້ວ ເຮົາກະດັງຟືນດັງໄຟກ່ອນບັດນີ້ ພໍແຫຼະ ໄລ່ມົດໄລ່ແມງໜີ. ສອງໂຕເລີຍໄດ໋ ໂອ້ ຕົ້ມເນາະ ໄດ້ລະ ລາບເນາະ ແມ່ນໆໆ. ໂອ້ ລາບແຊບໆ ເດ້ ມະເຂືອ ພວກ ບຸ້ຍ ຫົວປົ່ນທຸບນະ ຫົວປົ່ນ. ໂອ້ຍ ຢ່ານ້ອງໄປ ຜູ້ ບໍ່ກຸ້ງໂຕອອກມາແດ່ ບາງ ງາມເຮົາຊິສະຫຼຸບນີ້ ບາງຢູ່ໃນອັນນີ້ ໃນຖົງຂ້ອຍຫັ້ນ ແມງເຫຼືອມນີ້ນະ ທາງຫຼັງບໍ່ກຸ້ງ. ເຫັນໂຕນີ້ເປັນສີແດງເນາະ ໃຫຍ່ ໃຫຍ່ ມັນບໍ່ອີກ. ນີ້ລະ ມັນໃຫຍ່. ໂອ້ ເຄື່ອງມັນຢູ່ບໍ່ນອນ ຄົງຈະສັກເນາະ. ເດ້ ຄົວໄດ້ໜີໄປອີກແລ້ວ. ໂອ້ຍ ພວກເຮົາເມືອມັນໄດ້ຝົນຕົກແຮງ ສອງເທື່ອສາມເທື່ອ ເອົາ ໄຫຼຕອນນ້ຳ ແປ້ນເບິດຈັກເທົ່າໃດແທ້ ຕອນເຮົາເມືອ ມັນບໍ່ໄດ້ຕອກ ຕອນເຮົາເມືອຄືວ່າຝົນຊິບໍ່ຕົກເນາະ ຕອກໄມ້ສັກຫຼັກແລ້ວຕິ ຕົກເສີຍ. ຫັ້ນແຫຼະ ເພາະວ່າຖາມເຫັນຄົວຢູ່ນະ ສັກຫຼັກໄວ້ກໍມັດ ສັກຫຼັກໄວ້ມັດ ເຮັດເປັນລ້ານລົງເລີຍ. ເຂົາບໍ່ເອົາແຕ່ກໍ ໄດ້ກັນເວົ້າ ໂອ້ຍ ແນວກິນກັນໄດ້ເວົ້າ. ໄວ້ເຖີ ເຫັນໄໝ ຜັດທ້ອງ ເຂົານີ້ແຫຼະ ເຂົາອີເຫັນເຮົາ ນີ້ກໍຄືເນື້ອອີເຫັນເຮົາກະຊິແລ້ວແຫຼະທຸກຄົນເອີຍເນາະ ກະກຳລັງຫາງຫາກະກຽມຊິກິນໜັງກອບກັນເດ້ທຸກຄົນ. ໂອ້ ຄັກອີ່ຫຼີເນາະ ອັນນີ້ມັນນະ ຕັບມັນ ນ້ຳມັນມັນ ອີຫຍັງແຫຼະເຫຼືອງໆ ນ້ຳມັນ ນ້ຳມັນ ໂອ້ ນ້ຳມັນບໍ່? ຕົວນັ້ນເນາະ ຄວາມມັນ ໂອ້ ຄວາມມັນຄັກອີ່ຫຼີເນາະ ຮອດຍາມມັນ ງາມອີ່ຫຼີເນາະ ເປັນແນວນີ້ເນາະ ຈັກຢ່າງແຫຼະໃນນີ້? ສາມ ສາມບໍ່? ນົກ ແລ້ວກໍບ່າງ ສອງຢ່າງ ແລ້ວກໍກະທາງບໍ່? ກະທາງຂຶ້ນມາໃສ່ ກະທາງຍັງບໍ່? ເອົາຕິ ກະທາງໃສ່ກັນບໍ່? ໂອ້ ເປັນຕາແຊບອີ່ຫຼີເນາະ ລາບບ່າງນີ້ ໂອ້ ຄັກອີ່ຫຼີເດ້ທຸກຄົນເອີຍ ມັນສຸກຫຼາຍມັນແຫ້ງ ຮຽບຮ້ອຍທຸກຄົນເອີຍ ໜັງກອບເຮົາ ນີ້ ເຫຼືອງອຳແທມເລີຍ ໂຕໃຫຍ່ເຕີບເລີຍນີ້ເນາະ ເອົາ ເຮັດໃຫ້ພານເຮັດ ມອບໃຫ້ພານໃຫຍ່ເລີຍນີ້ ເຮັດນີ້. ໂອ້ ສົງໄສອັນພານມອງນີ້ ມານບັກເວີແຖວຫຼັງຄຸກ. ໂອ້ ມາຮອດແລ້ວບໍ່ນີ້? ຮອດແລ້ວ ທີມງານນັ່ງຖ້າຢູ່ລານໝິ່ນຫັ້ນ 2 ຊົ່ວໂມງ. ພວກເຈົ້າມານັ່ງອັນໃນບ່ອນຫ້ອງບັກນ້ຳລະຫັງຫັ້ນ ຂ້ອຍເບິ່ງ ນີ້ ຖ້າວ່າຂ້ອຍນຳຫັ້ນມາຮອດ ຮອຍຕີນປຽກໆ ຂ້ອຍກໍໄວມາ ຂ້ອຍຢູ່ລານ ຖ້າຢູ່ລານໝິ່ນຫັ້ນປະມານ 2 ຊົ່ວໂມງພຸ້ນ ໃນພານ ຂ້ອຍຄ່ອຍມາ. ໂອ້ ແນ່ເນາະ ຖ້າວ່າຕັ້ງນຳຫັ້ນ ໄດ້ອີ່ຫຍັງມາແດ່ນີ້? ໂອ້ ນີ້ບໍ່ ອັນນັ້ນອີ່ຫຍັງ ກະທຸນອີ່ຫຍັງ ພໍ່ບັນດອງ ທຸນມະຫາພະໄລນີ້ ໂອ້ ຄັກເດີນີ້ ໂຕໃຫຍ່ອີ່ຫຼີພຸ້ນ ມາແລ້ວ ມາແລ້ວ ຍັງອ່ອນ ໂອ້ ທຸກຄົນເອີຍ ໂຕໃຫຍ່ອີ່ຫຼີ ແຕ່ເປບເລີຍ ປະຫຼາດ ປະຫຼາດ ປະຫຼາດເດ້ນີ້ ປະຫຼາດເດ້ນີ້ ປະຫຼາດທຸກຄົນນີ້ ນີ້ ນີ້ປະຫຼາດທຸກຄົນເອີຍ ບັກໃຫຍ່ເລີຍນີ້ ເອົາ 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 ເອົາໄປຈີ່ກິນກ່ອນ. ໃສ່ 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 ກອງຕົວນັ້ນລູກ ກອງຕົວນັ້ນບໍ່? ໂອ້ຍ ເອົາ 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 ນີ້ກໍຄືປີ້ງອີ່ເຫັນເຮົາທຸກຄົນ ປີ້ງຂາສີ່ຂາເລີຍນີ້ ຫຼາຍເຕີບເນາະ. ທີມງານເຮົາບໍ່ໄດ້ທາປາຫຼາຢູ່ບໍ່? ມັນກໍບົກໆ ວ່າ ມອງໃດວະ? ຂ້ອຍກໍງົງຢູ່ໄດ໋ ຊ່ອຍແຊບໆ ຄືຊິນຸ່ມດີເນາະ. ໂອ້ ຊີ້ນມັນເປັນມັດເປັນມັດຄັກອີ່ຫຼີ ສະແດງວ່າເຫັນໂຕນີ້ນີ້ອອກກຳລັງກາຍຫຼາຍເດ້ນີ້. ມັນໄຫຼ ມັນແລ່ນ ບໍ່ວ່າແຕ່ອອກກຳລັງກາຍ ກົກໄມ້ສາມຕົ້ນມັນຂຶ້ນ ໂອ້ ຕົ້ນລົງມາບັກໄດ້ໄລ່ຂຶ້ນອີກ. ໂຕນລົງບັກງ່າຍໄລ່ຂຶ້ນອີກ. ເອົາກ່ອນ ເອົາກ່ອນ. ທ່ານມອງເພິ່ນກິນອັນນັ້ນ ເພິ່ນໂພນເຂົ້າ ເພິ່ນກິນ ເພິ່ນໄດ້ກິນລາບເປັດ ແຕ່ເພິ່ນໄດ້ບໍ່ຢາກ. ໃສ່ເບິ່ງ ເຂົາໂລດ ເຂົາກ່ອນ. ເບິ່ງ ຊີມມັນກ່ອນ ຊີມອີເຫັນນີ້ ປີ້ງນຸ້ມໆນີ້. ຄັກ. ແຊບບໍ່? ແຊບຫັ້ນແຫຼະ. ມາ ມາທຸກຄົນ ກິນເຂົ້ານຳກັນມື້ນີ້ ກິນເຂົ້າລອບເດິກນະທຸກຄົນເນາະ. ເຂົ້າເຮົາກໍມີເທິງລາບບາງ ແລ້ວກໍລາບກະທະ ແລ້ວກໍມີໜັງກອບອີເຫັນ ແລ້ວກໍປີ້ງຂາພ້ອມອີກທຸກຄົນເດ້ເນາະ. ຂາສີ່ຂາປີ້ງເບິດທຸກຄົນ ເນື້ອມັນນີ້ກໍນຸ້ມໆເດ້ທຸກຄົນ. ເນື້ອມັນນຸ້ມອີ່ຫຼີ. ເອົາ ເບິດໃຜໃສ່ເດີ ບໍ່ແມ່ນວ່າມັນບໍ່ໃຫ້ເດີ. ນີ້ເນື້ອມັນກ່ອນ. ໜາວບໍ່? ໜາວບໍ່? ອັນນັ້ນລາວ ໂອ້ຍ ນີ້ວ່າອັນນັ້ນໄດ້ ຢູ່ເດ້ທຸກຄົນເດ້ ຍັງບໍ່ຄັກ ກິນເທົ່າເຫຼືອເນາະ. ຍັງເມົາບໍ່ຄັກເດ້. ຍັງເມົາຄັກນີ້ຍັງ ໂອ້ຍ. ບໍ່ໃຫ້ເວົ້າຫວາ? ບໍ່ໃຫ້ເວົ້າອີກ. ລາວນີ້ສອງປ່ອງນີ້ ປ່ອງໜຶ່ງນີ້. ເອົາ ກິນເຂົ້າກິນນ້ຳແລ້ວກໍນາຍພານຊິຂໍປິດຄລິບໄວ້ສ່ຳນີ້ເນາະທຸກຄົນເນາະ. ລໍຕິດຕາມຄລິບໜ້ານະທຸກຄົນ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ໄປ.